ສຸດແລ້ວຫາເງິນມາກໍສະເພາະກິນ ກິນແລ້ວກໍເຖົ້າ ແລ້ວກໍແກ່ ແລ້ວກໍຕາຍ. ແຕ່ລະຈະໄປແບກຄວາມທຸກມາກມາຍມະຫາສານ ເພື່ອຂັບເຄື່ອນຕັນຫາ ຄວາມຢາກໄດ້ ຢາກມີ ຢາກດີ ຢາກເປັນ ເພື່ອຕັນຫາກາມະຄຸນ ທຸກສິ່ງທຸກຢ່າງຫາມາເພື່ອຕັນຫາ ຄວາມໂລບ. ຄວາມໂລບນີ້ເຮັດໃຫ້ຜິດສິນຜິດທຳ ເຮັດໃຫ້ບໍ່ມີສິນທຳ. ຄວາມຢາກບໍ່ມີມື້ສິ້ນສຸດ. ຖ້າເຮົາມາຮັກສາສິນ ບຳເພັນພຽນພາວະນາ ດ້ວຍກາຍວາຈາໃຈ ຈະເລີນສະມາທິໃຫ້ເກີດສະຕິ ອິມັດສະມິງ ສະຕິ ອິທັງ ໂຫນຕິ. ເມື່ອສິ່ງນີ້ມີ ສິ່ງນີ້ຈຶ່ງມີ. ເມື່ອໄດ້ສະມາທິສະມະຖະ ມັນເຖິງຈະຕັດຄວາມປຸງແຕ່ງ ຕັດອຸປາທານໄດ້. ຖ້າບໍ່ໄດ້ສະມາທິສະມະຖະ ມັນກໍຊິເຫັນຊື່ໆ ຕັດບໍ່ໄດ້ ເພາະວ່າມັນບໍ່ມີກຳລັງ.